ຊິໄດ້ຍິນຂ່າວບໍ່ດີແບບນີ້. ແມ່ກໍບໍ່ໄດ້ອອກກຳຊະ ພີ່ນ້ອງ ກໍຍັງນັ່ງກຳຢູ່. ຮັກສາຕົວເອງເດີນ້ອງຕຸ້ມ ຮັກສາຕົວເອງ ແລ້ວກໍຢ່າງທີ່ດີກໍຄືຢ່າຄິດຫຼາຍນີ້ແຫຼະ. ເຮົາອາດຈະເວົ້າແບບວົນໄປວົນມາ ພີ່ນ້ອງ ກະປີບໍ່ຮູ້ຊິເວົ້າຫຍັງໄດ໋ ເຫັນແບບນີ້ນະ ເສຍໃຈກັບນ້ອງອີກ. ຫຼ້າ ສູ້ໆເດີ ເຈົ້າຢ່າຄິດຫຼາຍເດີ. ເດັກນ້ອຍ 13 ປີໜຶ່ງ ພີ່ນ້ອງ 13 14 ເກີດກະ ລູກເພິ່ນບໍ່ຢູ່ນຳ ທີ່ວ່າກະໃນອະນາຄົດກໍໜ້າຈະມາຢູ່ນຳເຈົ້າຄືເກົ່າຫັ້ນນະອີ່ຫຼ້າ. ສະບາຍດີພີ່ນ້ອງ ມື້ນີ້ເຮົາມາຫານ້ອງຕຸ້ມຕອນຄ່ຳ. ເມື່ອກີ້ນີ້ກໍເຂົ້າມາຫານ້ອງຮອບໜຶ່ງແລ້ວພີ່ນ້ອງ ມາຫານ້ອງອີກ. ຊ່ວງນີ້ປະມານ 7 ໂມງ ແຕ່ວ່າມັນຈະຄ່ຳໄວໜ້ອຍໜຶ່ງພີ່ນ້ອງມື້ນີ້ ຄັນບໍ່ໄດ້ຕາມຄລິບກ່ອນໜ້ານີ້. ເສັ້ນທາງຍາກເດ້ພີ່ນ້ອງ ທາງເຂົ້າບ້ານນ້ອງຕຸ້ມນີ້. ເບິ່ງເສັ້ນທາງຂຶ້ນໄປ ເອີຍ ຖ້າຜູ້ໃດຕິດຕາມເບິ່ງກໍຊິຮູ້ວ່າພາຍຸເຂົ້າມື້ນີ້ນະ ຄືຝົນຊິຕົກ ຄລິບກ່ອນໜ້ານີ້. ອໍ ພີ່ນ້ອງ ເສັ້ນທາງກໍໃກ້ຊິຮອດບ້ານແລ້ວແຫຼະ ຍັງອີກໜ້ອຍໜຶ່ງ ອີກອຶບໃຈໜຶ່ງ. ທາງແຮງເພໄດ໋ ແຮງຊິຮອດບ້ານກໍແຮງເພ ລົດທ່ຽວຫຼາຍ. ທາງນີ້ປ່ຽວໆໄດ໋ພີ່ນ້ອງ ມືດຕຶບເລີຍ ຄັນບໍ່ມີຕາລົດນີ້ບໍ່ເຫັນຮອດອີ່ຫຍັງເລີຍ. ໝອດເລີຍ ໂອ້ ບໍ່ເຫັນຫຍັງ ສ່ຳກຳຕາເລີຍ. ແລ້ວບັດນີ້ທາງຂ້າງມັນເປັນສວນຢາງພາລາ ໄກເຕີບຢູ່ພີ່ນ້ອງ. ອໍ ທຸ ແນມບໍ່ເຫັນ ເລີຍ. ໂອເຄພີ່ນ້ອງ ດຽວຖ້າຕິດຕາມຮັບຊົມຮັບຟັງນຳກັນ ຮອດບ້ານ. ໂອ້ ພີ່ນ້ອງ ຂ່າວເສຍມາແລ້ວ ຄົນມາຫຼາຍໆ ເສຍແລ້ວ. ເສຍດົນແລ້ວບໍ່? ເມື່ອກີ້ນີ້ແຫຼະບໍ່? ໄປຟັງຢູ່ໃສ ຟັງ ໂອ້ ໄກບໍ່? ອໍ ອັນນີ້ກໍຈັກໂມງແລ້ວເດ້ນີ້? ພໍດີ 7 ໂມງ ຄົນກໍເຕັມແລ້ວເດ້ພີ່ນ້ອງ. ທີ່ເຈົ້າໄປຝັງຢູ່ໃກ້ໆນີ້ບໍ່? ຢູ່ແຖວນີ້ນີ້. ດິນເຂົ້າບໍ່ ມັນຖົມຢູ່ດິນເລີຍ. ອໍ ມັນເຮືອນເຮົາເລີຍ ຍັງເບິ່ງເຂົ້າບໍ່ໄດ້ ຫຼຸດໝົດ ແມ່ນບໍ່? ມີແຕ່ໄມ້ລົງກັງນີ້. ຍັງ ຜົວເພິ່ນໄປໃສລະ? ເພິ່ນຢູ່ເຮືອນ ບໍ່ ເຮົາບໍ່ຮູ້ເດ້ ນັ້ນ ເພິ່ນເຮືອນບໍ່? ໂອ້ຍ ຢູ່ກັບໃຫ້ເສຍຂອງຜູ້ຊາຍທີ່ວ່າພີ່ນ້ອງ. ຫຼ້າ ສູ້ໆເດີ ເຈົ້າຢ່າຄິດຫຼາຍເດີ. ເດັກນ້ອຍ 13 ປີໜຶ່ງ ພີ່ນ້ອງ 13 14 ເກີດກະ ລູກເພິ່ນບໍ່ຢູ່ນຳ ທີ່ວ່າກະໃນອະນາຄົດກໍໜ້າຈະມາຢູ່ນຳເຈົ້າຄືເກົ່າຫັ້ນນະອີ່ຫຼ້າ. ຜົວເຈົ້າໄປໃສລະ? ຜົວເຈົ້າຢູ່ໝ່ອງຝັງລູກພຸ້ນບໍ່? ໂອ້ ເອົ້າ ມາຫາເມຍໄວ້. ເຈົ້າກໍໄປຝັງນຳກັບເຈົ້າບໍ່? ໂດຍ. ເອົາ ສະບາຍດີເດີອີ່ຫຼ້າເດີ. ສະບາຍດີ ແຕ່ວ່າຍັງບໍ່ຢາກສະບາຍໃຈປານໃດເນາະ. ໂອ້ຍ ຈະກິນເຂົ້າລະ ນ້ອງຕຸ້ມ ກິນໄດ້ຢູ່ບໍ່? ຄວາມເປັນແມ່ພີ່ນ້ອງ. ເອົາອີ່ຫຼ້າ ເອົາອັນນີ້ ຈັ່ງໄດ້ຍິນສຽງ. ເອົາກັບຈັ່ງກໍໄດ້ ຂໍອະນຸຍາດເດີ. ຢ່າຄິດຫຼາຍເດີ ທັງພໍ່ທັງແມ່ນະ. ເສຍໃຈນີ້ກໍເສຍໃຈຂະໜາດເລີຍແຫຼະ ແຕ່ວ່າຍັງບໍ່ໄດ້ເນາະ ເພິ່ນບໍ່ຢູ່ນຳເຮົາ. ໃນອະນາຄົດກໍ ເພິ່ນກໍໜ້າຈະມາຢູ່ນຳເຮົາຄືເກົ່າຫັ້ນແຫຼະ. ເຈົ້າເນາະໄປຝັງເມື່ອກີ້ນີ້ເລີຍບໍ່? ພໍດີອັນ ພໍ່ແມ່ນ້ອງຕຸ້ມອອກເມືອກ່ອນບໍ່ ຫຼືວ່າເສຍນະລາວຍັງຢູ່? ຍັງຢູ່ ຍັງຢູ່. ພໍ່ແມ່ນ້ອງກໍມາຢູ່ຕັ້ງແຕ່ມື້ບໍ່ທັນເກີດຈົນຮອດວິນາທີສຸດທ້າຍນັ້ນແຫຼະ. ເພິ່ນກໍ ລູກກໍບໍ່ສະບາຍແດ່ ລູກກັບນ້ອງຂອງນ້ອງຕຸ້ມນີ້ລະບໍ່ສະບາຍຢູ່ເຮືອນຫັ້ນ ຍັງບໍ່ທັນໄດ້ເຊົານົມ ຊ້ຳກິນນົມຢູ່. ເບິ່ງໜ້ານ້ອງນີ້ເປັນຕາອີ່ຕົນແຮງເລີຍນະ. ເອົາ ບາດນີ້ເດີນໜ້າສູ້ໃໝ່ບາດນີ້ນະ ເປັນກຳລັງໃຈໃຫ້ ແລ້ວກໍທ່ານຜູ້ຊົມທຸກໆທ່ານກໍເປັນກຳລັງໃຈໃຫ້. ໂດຍ. ຊຸເຈົ້າກິນເຂົ້າແລ້ວ? ຍັງບໍ່ໄດ້ກິນ. ຊິກິນໄດ້ຢູ່ບໍ່ບັດນີ້ນະ? ກິນໄດ້ ກິນໄດ້ເນາະ. ເບິ່ງມາຫຼາຍ ຄົນມາ. ເມື່ອກີ້ນີ້ບໍ່ໃຈເອົາກາເຟມາໃຫ້ ເອົາກາເຟໄປຢາຍກັບເຈົ້າເດີ ຄັນວ່າອັນນັ້ນກະ ເພາະມີຄົນຢູ່ນຳ ນຳແຊວ. ຄັນຢູ່ເຈົ້າສອງຄົນນີ້ ໂອ້ຍ ຄິດຫຼາຍນີ້ບໍ່ໄດ້ນະ. ຍັງເສຍໃຈນີ້ບໍ່ເປັນແຕ່ອັນນັ້ນເລີຍ ບໍ່ຖ້າຖາມເລີຍ. ລູກພັນລູກຄົນແລກອີກເນາະ. ຄັນຜູ້ໃດບໍ່ໄດ້ເບິ່ງຄລິບກ່ອນໜ້ານີ້ ກໍປີຊິທວນໃຫ້ໜ້ອຍໜຶ່ງ. ລູກເຈົ້ານັ້ນເກີດກ່ອນກຳນົດນະ 3 ເດືອນເນາະ. ແມ່ນ ເກີດກ່ອນກຳນົດ 3 ເດືອນ ແຕ່ວ່ານ້ອຍແຮງອີ່ຫຼີເດີພີ່ນ້ອງ. ດຽວກໍປີຊິຂຶ້ນຮູບໃຫ້ເບິ່ງຕາມປົກຄລິບພີ່ນ້ອງ. ເຮົາມາຖ່າຍມາສວຍນີ້ ແລ້ວກໍອອກໄປ ແລ້ວກໍເຂົ້າມາໃໝ່ ວ່າຊື້ກາເຟຊື້ຫຍັງມາໃຫ້ເຂົາເຈົ້າ ແບບນັ່ງຊຸມແຊວກັນຢູ່ເຮືອນ ພໍມີຄົນຢູ່ນຳ ເພາະວ່າຈັກໜ້ອຍພໍ່ແມ່ນ້ອງຕຸ້ມກໍເມືອແລ້ວ ກໍບໍ່ໄດ້ຄິດວ່າຊິໄດ້ຍິນຂ່າວບໍ່ດີແບບນີ້. ແມ່ກໍບໍ່ໄດ້ອອກກຳຊະພີ່ນ້ອງ ກໍຍັງນັ່ງກຳຢູ່. ຮັກສາຕົວເອງເດີນ້ອງຕຸ້ມ ຮັກສາຕົວເອງ ແລ້ວກໍຢ່າງທີ່ດີກໍຄືຢ່າຄິດຫຼາຍນີ້ແຫຼະ. ເຮົາອາດຈະເວົ້າແບບວົນໄປວົນມາພີ່ນ້ອງ ກໍປີບໍ່ຮູ້ຊິເວົ້າຫຍັງໄດ໋ ເຫັນແບບນີ້ນະ ເສຍໃຈກັບນ້ອງອີກ. ຝັງນີ້ກະຄົນໃນບ້ານນີ້ເນາະ ໄປຝັງນຳກັນ. ໄກບໍ່ເຈົ້າໄປຝັງ? ບໍ່ໄກດອກ. ດິນຊຸເຈົ້ານີ້ບໍ່? ແມ່ນ ບ່ອນຫ້ອງນ້ຳ. ເລິກຢູ່ບໍ່ຈຸເຈົ້າຝັງນະ? ມັນຂາໝ່ອງແມັດໜຶ່ງເນາະ. ຕຸ້ມເອີຍ ບໍ່ເປັນຫຍັງນີ້ລະເອີຍ ຢ່າຄິດຫຼາຍ. ກິນເຂົ້າກິນນ້ຳເດີ ຮັກສາຕົວເອງໃຫ້ດີໄວໆ. ເຈົ້າກໍກັບມາເຮັດວຽກເຮັດງານບັດນີ້ນະ ກັບເພິ່ນບໍ່ຢູ່ນຳເຮົາແລ້ວເຮັດຈັ່ງໃດເນາະ ເຮັດວຽກເຮັດງານ. ບັດນີ້ນ້ອງຕຸ້ມກະໜ້າຈະເຮັດວຽກ. ຢາກບອກອ້າຍ ທີ່ແທ້ນະ ອ້າຍຢາກແນະນຳເລື່ອງຝັງເຂັມນີ້ນະ. ຄັນເປັນຕາຝັງເຂັມກໍໄປຝັງເຂັມກ່ອນນະ. ຢ້ານຄັນວ່າມີອີກກໍວ່າລ້ຽງເຂົາເຈົ້າກໍບໍ່ກຸ້ມເນາະ. ແມ່ຂອງນ້ອງຕຸ້ມກໍຊິໄປຝັງຄືກັນ ຄັນຝັງກໍໜ້າຈະໄປນຳກັນນັ້ນແຫຼະ 3-4 ເດືອນໜ້ານີ້. ບໍ່ເປັນຫຍັງອີ່ຫຼ້າ ບໍ່ຊ່າງຊິເວົ້າເດີພີ່ນ້ອງ ເຈີຂ່າວບໍ່ດີແບບນີ້. ໂອ້ຍ ຄົນບ້ານກໍສົງສານ. ພາເມຍກິນເຂົ້າຕະຫຼອດເດີ ຢ້ານລາວກິນເຂົ້າບໍ່ໄດ້ ເພາະວ່າລາວຄິດຫຼາຍນະ. ປະມານຈັກໂມງ ເຈົ້າຮູ້ບໍ່ຕອນເສຍນະ? ຮອດບໍ່ຊົ່ວໂມງໜຶ່ງ? ຮອດ ຮອດຊົ່ວໂມງ ໝ່ອງ 6 ໂມງເນາະ ພໍດີຄ່ຳແມ່ນບໍ່? ເອີ ພໍດີຄ່ຳ. ອັນນີ້ຄື ແມ່ ເປັນແມ່ຄົນນະພີ່ນ້ອງ ຕົວເອງກໍຍັງນ້ອຍໆໜຶ່ງ 14 ປີໜຶ່ງ. ຢູ່ໄວ້ ອັນນັ້ນ ຖ່າຍໄວ້ເອົາ. ເຂົາເຈົ້າກໍຝັງຮຽບຮ້ອຍແລ້ວພີ່ນ້ອງ ເຮັດໃຫ້ເປັນລະບົບລະບຽບລະ. ຝັງກໍບໍ່ໄດ້ໄກພີ່ນ້ອງ ຢູ່ເຮືອນປະມານ 20-30 ແມັດນີ້ແຫຼະ. ທາງນັ້ນດຽວຊິໃຫ້ພີ່ນ້ອງເບິ່ງວ່າໄກຈາກເຮືອນປະມານສ່ຳໃດ. ເບິ່ງ ກໍປີບໍ່ຮູ້ຊິບັນຍາຍແນວໃດພີ່ນ້ອງ ໃຫ້ພາບບັນຍາຍເລີຍ. ສູ້ໆເດີນ້ອງຕຸ້ມເດີ. ໂດຍ. ມື້ໜ້າເຈົ້າກໍມີລູກນັ້ນ ເຈົ້າຈະຄິດແຕ່ເລື່ອງອະດີດອີ່ຫຍັງທີ່ຜ່ານໄປໄດ້ ກໍເປັນໄປໄດ້ກໍບໍ່ຢາກໃຫ້ຄິດຫຼາຍຫັ້ນແຫຼະ. ເຈົ້າແຮ່ງບໍ່ທັນໄດ້ຮັກສາຕົວເອງ. ເກີດນະ ເກີດເອງນະພີ່ນ້ອງ ບໍ່ໄດ້ ຕອນແລກວ່າຊິ ນ້ອງຫັ້ນໝໍບອກໃຫ້ໄປຜ່າເນາະອີ່ຫຼ້າເນາະ ໃຫ້ໄປຜ່າ ແຕ່ວ່າບໍ່ໄດ້ໄປຜ່າ ເກີດຢູ່ເຮືອນເອົາໄປບໍ່ໄດ້ພີ່ນ້ອງ 4 ໂມງເກີດນັ້ນ ຄາແຕ່ແມ່ນ້ອງຫັ້ນມາທັນ ແລ້ວກໍມາເກີດໃຫ້ ຢູ່ບໍ່ຮອດມື້ໜຶ່ງພີ່ນ້ອງ ບໍ່ຮອດ 24 ຊົ່ວໂມງຊ້ຳ. ເສຍໃຈນຳນ້ອງຫຼາຍໆພີ່ນ້ອງ. ນີ້ເປັນໝໍ້ຖ່ານໝໍ້ນ້ຳ ຊື້ມາໄວ້ໃຫ້ນ້ອງຫັ້ນແຫຼະ ໜ້າຈະບ່າວບິລລີ ຫຼືວ່າອ້າຍບິລລີຊື້ມາໃຫ້. ຊຸມເຈົ້າພາກັນມາຢູ່ອຸ່ນກຳແມ່ນບໍ່? ແມ່ນບໍ່ນີ້ ໄປຝັງແມ່ນເບິດບໍ່ນີ້? ຝັງນຳກັນ ໄກບໍ່? ໄກຫຼາຍບໍ່ຢູ່ນີ້? ກະຝັງກະຢູ່ດິນລາວນີ້ແຫຼະເນາະ. ເຈົ້າມາກິນນ້ຳຊາບໍ່ນີ້? ເອີ ແມ່ນແລ້ວ ເຈົ້າ ອາຈານເອີຍ. ວຽກກິນ ຄັນບໍ່ໄດ້ວຽກບໍ່ໄດ້ກິນໄດ້ ບໍ່ໄດ້ ໂອ້ຍ. ໂອ້ ໄປການໄປຫຍັງໃຫ້ລູກ ພໍ່ນ້ອງວັນນາພີ່ນ້ອງ ຈະບອກ ແບບນີ້ໝົດ ຈະບອກເມຍແລ້ວບໍ່ ຈະອອກມານະ? ບອກກະຕິ ກະແນວນັ້ນ ເພາະວ່າເຮົາລົມອີ່ຫຍັງກັບເພິ່ນຮຽບຮ້ອຍແລ້ວເດ້ ບ່ອນຢູ່ບ່ອນຫຍັງກໍບໍ່ໄດ້ມີແລ້ວພີ່ນ້ອງ ເອົາແພບັດມາ ອັນນີ້ ແລ້ວກໍນັ່ງ ພາກັນນັ່ງຊຸມແຊວຢູ່ນີ້ ອຸ່ນງານກຳຫັ້ນແຫຼະພີ່ນ້ອງ ກໍບໍ່ຄິດວ່າຊິໄດ້ຍິນຂ່າວບໍ່ດີແບບນີ້. ຕອນແລກນະພີ່ນ້ອງ ເຮົາຄິດວ່າຊິຊື້ກາເຟຊື້ຫຍັງມາໃຫ້ເຂົາເຈົ້າອຸ່ນເຮືອນກຳຫັ້ນແຫຼະ ກະໄດ້ຍິນຂ່າວບໍ່ດີຊະ ໄດ້ຍິນແບບນີ້ກະ ເຮົາກໍບໍ່ຊ່າງຊິເວົ້າພີ່ນ້ອງ ຄລິບນີ້ກໍປີອາດຊິເວົ້າວົນໄປວົນມາເດີພີ່ນ້ອງ ເພາະວ່າເຮົາບໍ່ຮູ້ຊິເວົ້າຫຍັງເດ້ ເສຍໃຈກັບນ້ອງແດ່ ເພາະວ່າເຫັນເບິ່ງນ້ອງນະໄຫ້ອຸກຕັ້ງແຕ່ອັນນັ້ນຫັ້ນແຫຼະ ເກີດມາຫັ້ນແຫຼະ ເຫັນລູກບໍ່ປົກກະຕິພີ່ນ້ອງ ລູກລາວນ້ອຍໆໜຶ່ງໄດ້ສ່ຳແຂນນີ້ແຫຼະ ທີ່ຜູ້ໃດຍັງບໍ່ເຫັນກໍກັບໄປເບິ່ງຄລິບກ່ອນໜ້ານີ້ໄດ້ພີ່ນ້ອງ. ຕອນແລກນະເຮົາຍັງເອະໃຈເລີຍ ປ້າ ຄົນຫຍັງຄືມາຫຼາຍແທ້ ຄິດວ່າ ເຮົາກໍບໍ່ເຄີຍມາຕອນຄ່ຳຈັກເທື່ອ ຄິດວ່າເຂົາເຈົ້າປົກກະຕິແບບນີ້ ເຂົາຫາກໍໄປຝັງລູກຂອງນ້ອງຕຸ້ມແລ້ວ ອີກຢ່າງນ້ອງກໍຍັງນ້ອຍແຮງພີ່ນ້ອງ ເອົາເດັກນ້ອຍເອົາຫຍັງກໍຍັງບໍ່ທັນເປັນຊ້ຳ ແມ່ກໍຫາກໍ 14 ຖືພາຕັ້ງແຕ່ 13 ພຸ້ນເດ້ພີ່ນ້ອງ 6 ເດືອນຖືພານະ ກ່ອນກຳນົດປະມານ 3 ເດືອນ ກໍຍັງບໍ່ທັນຮອດມື້ໝໍເພິ່ນນັດ ໝໍເພິ່ນນັດນັ້ນ ມີແຕ່ຜ່າຢ່າງດຽວພີ່ນ້ອງ ນ້ອງຕຸ້ມນະ ອັນນີ້ນະເກີດທຳມະຊາດອີ່ໄດ໋ ເກີດເອງຢູ່ເຮືອນໂຕນ້ອງຢູ່ນີ້ແຫຼະ ແມ່ນະມາເກີດໃຫ້ ອີ່ຕົນນ້ອງເຫັນແບບນີ້ນະ ໃຄແຕ່ຍັງມີຄົນໃນບ້ານ ຫຼືວ່າຫຼາຍໆຄົນພີ່ນ້ອງມາອຸ່ນເຮືອນກຳ ມາຢູ່ນຳກັນຫຼາຍໆຄົນ ເພາະວ່າຄັນມີແຕ່ສອງຜົວເມຍນະແຮ່ງຄຶດຫຼາຍເດ້ ຄຶດແຕ່ເລື່ອງອັນນີ້ແຫຼະ ບາງເທື່ອກໍກິນເຂົ້າກິນນ້ຳບໍ່ໄດ້ຊ້ຳ ຄັນນ້ອງກິນເຂົ້າກິນນ້ຳໄດ້ກໍຍັງໄຄແດ່ໄດ໋ ຮັກສາຕົວເອງ ຟື້ນຟູຕົວເອງໃຫ້ດີຂຶ້ນໄວໆຫັ້ນແຫຼະພີ່ນ້ອງ. ເບິ່ງຄົນພີ່ນ້ອງຫຼາຍໆໄດ໋ ແຕ່ກໍຢ້ານຖ່າຍຖືກເດັກນ້ອຍປະເປືອຍຄືກັນ ເພາະວ່າຫຼາຍຂະໜາດເດັກນ້ອຍບໍ່ນຸ່ງເຄື່ອງ. ອັນນີ້ກໍຈະມາອຸ່ນເປັນທັງເຮືອນດີ ແລ້ວກໍທັງເຮືອນກຳໄດ໋ພີ່ນ້ອງ ພ້ອມກັນເລີຍ ພ້ອມກັນເລີຍພີ່ນ້ອງ. ແຕ່ແລກກໍບໍ່ໄດ້ຄິດວ່າຈະເປັນເຮືອນດີ ກໍມາອຸ່ນເຮືອນກຳຫັ້ນແຫຼະ. ອັນນີ້ກໍຈະມານັ່ງກິນນ້ຳຊາ ຈົນແຈ້ງແລ້ວເນາະ ສຸເຈົ້າຢູ່ນີ້ເນາະ ແຈ້ງອຸ່ນເຮືອນກຳເພິ່ນ. ກາເຟອີ່ຫຍັງກໍມີໄດ້ ຊື້ມາປະໄວ້ນັ້ນ ຖ້າວ່າຢ້ານຢາກຫຼັບຊັ້ນດອກ. ສຸເຈົ້າກໍຢູ່ແຖວນີ້ແຫຼະເນາະ ຄົນໃນບ້ານນີ້ແຫຼະເນາະ. ມາຊ່ອຍກັນພີ່ນ້ອງ. ເອົາ ບັດນີ້ນະ ອ້າຍຊິກັບກ່ອນເດີ ດຽວບັດນີ້ອ້າຍຊິເຂົ້າມາຫາໃໝ່ມື້ໜ້ານະ. ເຈົ້າກໍສູ້ໆ ຟື້ນຟູຕົວເອງ ແລ້ວກໍກັບມາເຮັດວຽກເຮັດງານ. ຄັນເປັນໄປໄດ້ກໍ ເຈົ້າຢາກຝັງເຂັມຢູ່ບໍ່ອີ່ຫຼ້າ? ເຈົ້າຢາກຝັງເຂັມຢູ່ບໍ່? ຝັງເຂັມກະກຸ້ມອັນນັ້ນໃນລະ 3 ປີໄດ໋ ຄຸມກຳເນີດເຈົ້າ. ແມ່ເຈົ້າກໍຊິໄປໄດ້ລະ. ຄັນວ່າແລ້ວນີ້ປະມານ 3 ເດືອນ 4 ເດືອນ ຝັງເຂັມໄດ້ກໍໜ້າຈະໄປຝັງເຂັມ. ໄດ້ແຕ່ພະຍາຍາມບອກນ້ອງຢ່າຄຶດຫຼາຍ. ເຈົ້າຢ່າຄຶດຫຼາຍເດີນ້ອງຕຸ້ມເດີ. ເຈົ້າກໍຍັງນ້ອຍຢູ່. ຊີວິດເຈົ້າຍັງມີອີ່ຫຍັງອີກຫຼາຍແຮງທີ່ເຈົ້າຍັງບໍ່ທັນໄດ້ເຈີ. ໄປຫຼິ້ນກໍຍັງບໍ່ເຄີຍໄປຫຼິ້ນພີ່ນ້ອງ. ພໍແຕ່ຂຶ້ນສາວໜ້ອຍດຽວໜຶ່ງກໍເອົາຜົວໄດ້ລູກແລ້ວ. ເດັກນ້ອຍເຂດຊົນນະບົດ. ເອົາ ອີ່ຫຼ້າສູ້ໆເດີ. ດຽວມື້ໜ້າອ້າຍມາແລ້ວອ້າຍຊິມາຫາໃໝ່. ຢູ່ດີມີແຮງ. ອັນນີ້ກໍຍັງມີຄົນໃນບ້ານມາ ສ່ຳວ່າມາຢູ່ ມາອຸ່ນກຳ ແລ້ວກໍອຸ່ນເຮືອນດີ ເປັນກຳລັງໃຈໃຫ້ກັນຫັ້ນນະພີ່ນ້ອງ. ສຽງກໍແຊວໆໜ້ອຍໜຶ່ງ. ເອົາ ໂອເຄ ອີ່ຫຼ້າ ສະບາຍດີເດີ. ຄລິບນີ້ກໍພາບມັນບໍ່ດີ ກໍຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງ ເພາະວ່າມັນມືດ ແລະແສງມັນນ້ອຍແຮງ ໂທລະສັບກັບປີ້ມັນຖ່າຍ ມັນແທບຈະບໍ່ຈະເຫັນແຈ້ງອີ່ຫຍັງປານໃດ. ແລ້ວກະຕ້ອງສະແດງຄວາມເສຍໃຈກັບນ້ອງຕຸ້ມພີ່ນ້ອງ ເພາະວ່າເບິ່ງນ້ອງ ອີ່ຕົນນ້ອງນະພີ່ນ້ອງ ເຮົາເຂົ້າໄປບໍ່ໄດ້ກໍໄຫ້ ຄຶດ ເລື່ອງຄຶດນະ ຄຶດຢູ່ແລ້ວຄຶດຫຼາຍ ເສຍໃຈນີ້ແຮ່ງບໍ່ໃຫ້ເວົ້າເລີຍ ໃຈສະຫຼາຍພຸ້ນແຫຼະ. ມີຂ່າວເສຍແບບນີ້ ຫຼືວ່າຂ່າວບໍ່ດີແບບນີ້ພີ່ນ້ອງ. ແລ້ວກໍຄັນມື້ໜ້າເຮົາເຂົ້າມາກໍຊິມາຈອບເບິ່ງນ້ອງໃໝ່. ຄັນເປັນໄປໄດ້ກໍຢາກໃຫ້ນ້ອງຝັງເຂັມຫັ້ນແຫຼະພີ່ນ້ອງ ມັນກໍກຸ້ມໄປດົນເດ້. ຄັນວ່າຝັງ ຄືເຮົາໄປຝັງໃຫ້ຄອບຄົວນ້ອງຈັນນັ້ນປະມານ 3 ປີພຸ້ນນະ. ນ້ອງກໍຄັນຝັງຕອນນີ້ 14 ກໍໝ່ອງ 17 ພຸ້ນແຫຼະ ໄດ້ໄປເອົາເຂັມອອກ ແລ້ວກໍຊິຝັງໃໝ່ກໍອີກເລື່ອງໜຶ່ງ ຫຼືວ່າຢາກໄດ້ລູກຢາກໄດ້ຫຍັງກໍ ຄຸມກຳເນີດໄວ້ກ່ອນ ເພາະວ່າຍັງນ້ອຍຢູ່ ຫາລ້ຽງຕົວເອງກໍຍັງບໍ່ທັນກຸ້ມພີ່ນ້ອງ ຊິມາລ້ຽງລູກອີກ. ອັນນີ້ກະເລື່ອງເຈັບເລື່ອງຕາຍມັນເປັນເລື່ອງປົກກະຕິພີ່ນ້ອງ ກະບໍ່ມີຜູ້ໃດຢາກໃຫ້ເກີດດອກ ແຕ່ວ່າເຮົາກະເຮັດຫຍັງບໍ່ໄດ້ ໄປຫາໝໍມື້ເຊົ້ານີ້ໝໍກໍຍັງບໍ່ໄດ້ຮັບເດ້ ເພິ່ນເຂົ້າຕູ້ອົບເຂົ້າຫຍັງກໍບໍ່ໄດ້ ເພິ່ນວ່າໜ້າຈະບໍ່ເກີນມື້ນີ້ ກໍຕາມທີ່ໝໍເວົ້ານະພີ່ນ້ອງ. ໂອເຄ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີເດີພີ່ນ້ອງ. ອັນນີ້ 7 ໂມງຊິຮອດ 8 ໂມງລະ ຄ່ຳແຮງ ມື້ນີ້ພາຍຸຊິເຂົ້າອີກ. ດຽວພໍ້ກັນໃນຄລິບໜ້າ ສຳລັບຄລິບນີ້ກໍປີຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.